ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າຈ້າ. ໂອ້ຍ ແມງອັນນີ້ກໍມາຕອມຕາ. ມື້ນີ້ສາວເອິນມາເລາະປ່າເລາະໂຄກເນາະ ຫາໜໍ່ໄມ້ ມາຫາເລາະຫ້ວຍ ຫາໜໍ່ໄມ້. ນີ້ສຽມເຮົາກໍມີ ກະຕ່າກໍມີເນາະ. ມື້ນີ້ມາຜູ້ດຽວທຸກຄົນ. ໄປ ໄປເບິ່ງວ່າສາວເອິນຊິໝານຫຼືບໍ່ເນາະ ມາຫາໜໍ່ໄມ້ຜູ້ດຽວມື້ນີ້. ໄປພີ່ນ້ອງ ໄປເບິ່ງນຳກັນເລີຍ. ກຳລັງຍ່າງມາຮອດອັນນາເຂົາ ອັນພໍ່ນ້ອງກອນເນາະ. ນີ້ເພິ່ນໄຖຫຸດຕາກ້າໄວ້ແລ້ວ. ນາເພິ່ນກໍ ມັນເປັນນາທາມເນາະ ນາທາມ ນາໄຮ່ໃຫຍ່ ແລ້ວມັນຢູ່ນ້ຳແດ່. ເຫັນເຂົາເຈົ້າເອົາມາສ້ອນອັນແມງດາກໍໄດ້ຢູ່ ສ້ອນແມງດາກັບສ້ອນກົບເນາະ. ໄປສວຍ ມາເບິ່ງວ່າຊິໝານບໍ່. ທາງຫຼັງ ໝານ້ອຍທາງຫຼັງ ມັກຫຼິ້ນນ້ຳ. ມື້ນີ້ມີສະຫາຍມານຳສອງຕົວ ໝານ້ອຍນີ້ຕົວໜຶ່ງ. ໂອ້ ດື້ໆ ມາເຫັນນ້ຳແລ້ວກໍພາກັນພື້ນແລ່ນຫຼິ້ນ ຫຍອກກັນຢູ່ ໝານ້ອຍກໍໄດ້. ໄປທຸກຄົນ ອາດຈະຊ່ອຍສາວເອິນເດີວ່າຊິໝານຫຼືບໍ່. ແລ່ນຫຍອກກັນ. ໂອ້ ເປື້ອນເບິດ ແລ່ນລົງອັນໄຮ່ນາ ໄຮ່ນາມັນມີນ້ຳ ແລ່ນລົງຫຼິ້ນ ຄົບກັນ ຫຍອກກັນ. ນີ້ມາພໍ້ແລ້ວທຸກຄົນ ມາພໍ້ອັນໜໍ່ໄມ້ອັນໜຶ່ງແລ້ວ ໜໍ່ໄມ້ອັນແລກ. ນີ້ ເຫັນບໍ່ພີ່ນ້ອງ ໜໍ່ບັກໃຫຍ່ເຕີບ. ດຽວຊິຂໍໂຕສັບໜໍ່ໄມ້ກ່ອນເນາະພີ່ນ້ອງ ເພາະວ່າມາຜູ້ດຽວ ຊິບໍ່ໄດ້ເຫັນຕອນສັບເນາະ ບໍ່ມີຜູ້ໃດຖືກ້ອງໃຫ້. ນີ້ໄດ້ແລ້ວທຸກຄົນ. ສ່ຳນີ້ກໍດີໃຈແລ້ວ ເພື່ອຊິເຫັນໜໍ່ໜຶ່ງ ສັບກໍສັບແກ່ໆ. ໂອ້ ຮ້ອນເດ້ ເຮົາກໍໄດ້ໜໍ່ແລກ. ນີ້ພີ່ນ້ອງ ເຫັນອີກແລ້ວທຸກຄົນ ໜໍ່ທີສອງ. ມັນມືດພີ່ນ້ອງ ເພາະວ່າມື້ນີ້ນະ ມັນບໍ່ຄ່ອຍແດດປານໃດ ກໍເລີຍເຂົ້າມາກໍໜໍ່ໄມ້ກໍເປັນມືດໆ. ນີ້ໄດ້ແລ້ວທຸກຄົນ ໜໍ່ໄມ້ທາງນານີ້ບໍ່ໃຫຍ່ ບໍ່ໃຫຍ່ຄືໜໍ່ທາງນາອັນສາລິນເນາະ ເພາະວ່າທາງນາສາລິນນະມັນດິນຊາຍ ໜໍ່ໄມ້ມັນກໍເລີຍຊິໃຫຍ່ຍາວ. ອັນໜໍ່ໄມ້ທາງນີ້ລະມັນບໍ່ແມ່ນດິນຊາຍ. ເລາະໄປເລາະມາ ຕອນນີ້ກໍມາຮອດນາແລ້ວພີ່ນ້ອງ ຮອດນາສາວເອິນເອງ. ນາເຮັດຮົ້ວອ້ອມໄວ້ເນາະ. ຮ້ອນອີ່ຫຼີຕອນນີ້ ເອົ້າໆເນາະ ມັນບໍ່ມີແດດ ແຕ່ວ່າມັນເອົ້າ. ເຮົາມາຍ່າງນຳນີ້ແຮງກະເອົ້າ ແຮງກະຫຍັງ ເຮົາມາມົ້ນກໍໜໍ່ໄມ້. ຂະໜາດອັນຢູ່ເຮືອນຊື່ໆກໍຍັງຮ້ອນ ເຮົາມາເລາະນຳນີ້ແຮງ. ເບິ່ງໝາ ໝາສອງໂຕ ມີແຕ່ໂຕເປື້ອນໆ ເພາະວ່າເພິ່ນພາກັນແລ່ນຫຼິ້ນແຖວນ້ຳ ນ້ຳຮ່ອງພຸ້ນນະ. ໝາຜູ້ໃດເນາະມາຂວັດ ນຸ້ຍ ນຸ້ຍ. ໄປຕໍ່ພີ່ນ້ອງ ຍັງບໍ່ທັນເມືອ ເພາະວ່າຍັງບໍ່ທັນໄດ້ໜໍ່ໄມ້ ໜໍ່ໄມ້ເຮົາກໍໄດ້ສອງອັນ. ນີ້ມາພໍ້ອັນທີເດັດ ສົ້ມໝາກຄໍ້ ເປັນດົກຢູ່ໃດ໋ປີນີ້ກໍໄດ້ ຫາກບໍ່ແມ່ນຢູ່ນາສາວເອິນເອງດອກ ເປັນນາເຂົາເຈົ້າ. ພໍກິນແລ້ວບໍ່ເນາະ ເພາະວ່ານີ້ກໍເດືອນ 7 ແລ້ວ ເພາະວ່າເປັນແຕ່ລະປີກະດົກຢູ່ໃດ໋ພີ່ນ້ອງ. ມາຫວ່າງຫັ້ນນະຍັງນ້ອຍຢູ່ ມາບັດນີ້ໃຫຍ່ແລ້ວ. ມາເບິ່ງທາງນີ້ ປ້າດ ດົກຢູ່ໃດ໋ພີ່ນ້ອງ ປີນີ້ດົກກວ່າທຸກປີເນາະ ເພາະວ່າແຕ່ເກົ່ານະກໍບໍ່ສ່ຳນີ້ ເຫັນຢູ່ບໍ່? ປາດ ທຽວແຕ່ວ່າມັນຢາກເປັນໝາກດຳໆດອກ ໝາກບໍ່ກ້ຽງ. ນີ້ ຕົວຢູ່ຕ່ຳ ມັນເປັນໝາກບໍ່ກ້ຽງ ໝາກດຳໆ ກະຕູດກະຕີດ. ແມ່ນຫຍັງນໍທາງນັ້ນ ເຫົ່າງົວເດ້. ນີ້ ບ້ານພີ່ນ້ອງນະ ຂາຍກິໂລລະຈັກບາດເນາະ ໝາກຄໍ່ ຢູ່ລາວເຮົານີ້ກະແພງຢູ່ໃດ໋ ປະມານ ເຂົາຂາຍເປັນແສນພຸ້ນແຫຼະ ໂລລະແສນພຸ້ນແຫຼະ ແຕ່ວ່າຍັງບໍ່ທັນລະພໍກິນດອກສ່ຳນີ້ ຍັງໜ້ອຍຢູ່. ນີ້ກັດເບິ່ງກະ ສ່ຳນີ້ພໍກິນແລ້ວບໍ່ທຸກຄົນ? ສຳລັບຜູ້ຢາກກະໜ້າຊິວ່າພໍກິນຢູ່ດອກເນາະ ຜູ້ມັກ. ກຳລັງສີເຫຼືອງໆຈັກໜ້ອຍນະ ບໍ່ທັນລະແດງແຮງ. ຄັນມັນພໍກິນມັນຊິເຫຼືອງກວ່ານີ້ເນາະ ຈັກຊິວ່າເຫຼືອງ ຈັກຊິວ່າແດງ. ຊີມເບິ່ງ ສົ້ມໆ ສົ້ມແຮງ ມັນຍັງຂະນວນບໍ່ທັນຫຼາຍ. ເບິ່ງແດ່ພີ່ນ້ອງ ເຫື່ອສະເອີນ ໂພດໂພ ປຽກເບິດ. ສົ້ມໆ. ໄປ ໄປຕໍ່ພີ່ນ້ອງ ຫາໃໝ່ຕໍ່. ນີ້ເຫັນແລ້ວທຸກຄົນ ອັນຊິເປັນຫ້ຽວເນາະ ບໍ່ແມ່ນໜໍ່. ຫ້ຽວເພິ່ນກຳລັງຂຶ້ນ ຫ້ຽວໜໍ່ໄມ້ກຳລັງຂຶ້ນ. ມາທາງນີ້ກະຊິເຫັນແດ່ສອງອັນເນາະ ນີ້ອັນໜຶ່ງ ອັນນີ້ອີກອັນໜຶ່ງ. ນີ້ໄດ້ເບິດສອງພີ່ນ້ອງ ເພາະວ່າມັນຢູ່ບໍ່ກີດປານໃດເນາະ. ຄັນຢູ່ບໍ່ກີດ ຫາກເຫັນເທົ່າໃດກໍໄດ້ ໄດ້ເບິດ. ຄັນໂຕໃດຢູ່ກີດແລ້ວກໍເອົາຍາກ. ນີ້ມາເຫັນແໜງໜໍ່ໄມ້ ບຸເຂົ້າມາເກັບ ມາຫັກເອົາ ບຸເຂົ້າມາຫັກເອົາໜໍ່ໄມ້. ນີ້ ເມື່ອຍເດ້ ຮ້ອນ. ເຫັນອີກແໜງໜຶ່ງ ເຂົ້າມາເອົາ ຖົງມືກໍບໍ່ໄດ້ໃສ່. ອຶບ ຫົວຫຍຸ້ງຫົວຫຍໍ ໜາມເກາະຫົວ. ໂຕນີ້ແໜງບໍ່ໃຫຍ່. ເຫັນໜໍ່ໄມ້ ໜໍ່ນີ້ນະ ກີດໆ ພີ່ນ້ອງ ບໍ່ຮູ້ວ່າຊິສັບເອົາໄດ້ບໍ່ ຈົນແນມບໍ່ຢາກເຫັນໜໍ່ໄມ້ນະ ມັນບັງໄມ້. ນີ້ທຸກຄົນ ມາລຸ້ນກັນວ່າສາວເອິນຊິສັບເອົາໄດ້ຢູ່ຫຼືບໍ່ເນາະ ເພາະວ່າມັນກີດແຮງເນາະ. ມາເບິ່ງກັນເລີຍເນາະທຸກຄົນ ຊິເປັນ ປັນຈັ່ງໃດພີ່ນ້ອງ ຊິໄດ້ຫຼືບໍ່? ໄດ້ເສີຍພີ່ນ້ອງ ປາດ ໝົ້ນເຂົ້າໄປເອົາ ເພາະວ່າມັນຢູ່ກີດໆເນາະ ໜໍ່ໄມ້ ກໍເລີຍບໍ່ງາມ ເຮົາສັບເອົາ ກໍມັນ ໜໍ່ໄມ້ມັນອອກກີດ. ນີ້ ປ່ອງເພິ່ນຢູ່ນະ ນີ້ ໃນອັນນີ້ແຫຼະ ຄານເຂົ້າມາຈົກເອົາ ສັບແລ້ວ ແລ້ວກໍໄດ້ ເສຍແຕ່ມາຜູ້ດຽວເນາະ ຢາກໃຫ້ເບິ່ງວ່າສະເອີນນະ ກຸມຄານເຂົ້າມາອັນຈົກເອົາໜໍ່ໄມ້ໂຕນີ້ນະ. ມາພໍ້ຄວາຍແມບນ້ຳ ແມບຂີ້ຕົມ. ຄວາຍພັດເພິ່ນແມບຂີ້ຕົມເນາະ ບັດງົວພັດບໍ່ແມບ. ຄວາຍນີ້ບໍ່ທົນແດດເທົ່າງົວເນາະ ຄວາຍນີ້ເພິ່ນຮ້ອນແລ້ວເພິ່ນກໍຊິມາຫາແມບຂີ້ຕົມ ໂອບຂີ້ຕົມໄວ້ເນາະ ເພິ່ນຮ້ອນແດດ. ສະເອີນວ່າສຽງຫຍັງກະຫຼວກກະຫຼວກ ແລ້ວແມ່ນສຽງຄວາຍແມບນ້ຳ. ໝາກໍຈະແມ່ນວ່າລັກເມືອແລ້ວບໍ່ຈັກ ສະຫາຍສອງຕົວນັ້ນກໍໄດ້ ເມືອປະເລີຍ ເມືອປະເຂົາເຈົ້າເລີຍ. ໂອ້ ເຮັດແນວໃດບາດນີ້? ໄປ ເປື້ອນເບິດ. ຫາກິນຫຍ້າຕໍ່ບາດນີ້. ນີ້ ໜໍ່ໄມ້ກະທຸກຄົນເອີຍ ໄດ້ຊ່ຳນີ້ແຫຼະພີ່ນ້ອງ ບໍ່ພໍແກງຊ້ຳ ບໍ່ລະກໍພໍແກງນ້ອຍກໍໄຄເນາະ. ຊິເມືອລະບາດນີ້ ຫາໃນໃສກໍພໍ້ແຕ່ບາງຄົນເອົາ ເພາະວ່າມາສວຍເຕີບ 7 ໂມງປາຍ ກໍໃກ້ຊິຮອດ 8 ໂມງ ເຂົາເຈົ້າກໍຄືຊິມາຕັ້ງແຕ່ 5 ໂມງ 6 ໂມງພຸ້ນລະ. ນ້ຳກໍຖືມາກໍກິນບໍ່ທັນລະເບິດຊ້ຳ. ເມືອບາດນີ້ ເລາະເມືອ. ມາພໍ້ອີກແລ້ວທຸກຄົນ ມາພໍ້ຄວາຍແມບນ້ຳອີກແລ້ວ ກຳລັງເລາະເມືອ. ປາດ ລົມແຮງອີ່ຫຼີ ສຽງລົມກູກໆ. ນ້ອງໂຕນີ້ສອງໂຕ. ຄືຊິເຢັນເນາະ. ເລາະເມືອບາດນີ້ ໄດ້ໜໍ່ໄມ້ໜ້ອຍໜຶ່ງ ບໍ່ໝານຊ້ຳທຸກຄົນ ບໍ່ໝານຊ້ຳພີ່ນ້ອງ. ອ້າວ ໝໍ້ນ້ອຍໆນີ້ກໍຊິລົງມາບໍ່? ເຫັນແມ່ເພິ່ນລົງມາແມບ ຊິລົງມາແມບນຳ. ຈັກຄວາຍບ້ານໃດ ໜ້າຊິຄວາຍທາງພຸ້ນ ທາງບ້ານນາສົມບູນ ນາຊົມພູພຸ້ນລະ ມາຮອດທາງພີ້ ມາໄກຄວາຍ. ບາງໂຕກໍມີເຊືອກ ບາງໂຕກໍບໍ່ມີເຊືອກເນາະ. ແມບໄດ້ໄໝ? ໂອ້ ໃຫ້ແມບເພາະວ່າຂີ້. ລົງມາຂີ້ໃສ່ໜອງ ຂີ້ແລ້ວ ແລ້ວກໍແມບລົງ ແມບ ແມບ. ໂອ້ ຄວາຍນີ້ບໍ່ແມ່ນຄວາຍບ້ານອັນຕົວເອງດອກ ຄວາຍບ້ານອື່ນ ຫາກມາຢູ່ທາງໃກ້ນາ ພັນນາອຸດົມໄຊເນາະ. ຄວາຍທາງນາສົມບູນພຸ້ນລະ ທາງນາສົມບູນ ນາຄຳນົນ ທາງພຸ້ນລະ ທາງນາຊົມພູ ແຖວພຸ້ນລະ ທາງຂອນແກ່ນ. ເຂົາເຈົ້າເອົາຂີ້ແກບລົງນາ ໂຕໜຶ່ງນັ້ນນ້ອຍໆ ຂວານ້ອຍໆ. ມາພໍ້ບ່ອນເຂົາເຈົ້າເອົາເນາະພີ່ນ້ອງ ປາຕູດບັກໃຫຍ່ຄືຊິແມ່ນເນາະ ແຕ່ວ່າບໍ່ເປັນຫຍັງເນາະພີ່ນ້ອງ ເຂົາເອົາກະຕູດ ແຕ່ເຮົາໄດ້ຮຽວເນາະ ສະເອີນແນມເຫັນຮຽວໜໍ່ໄມ້ບັກໃຫຍ່ເຕີບ ກໍນີ້ແຫຼະ ດຽວຊິໃຫ້ພີ່ນ້ອງເບິ່ງເດີ 66 ເບິ່ງພີ່ນ້ອງ 66 ຈົນແນມບໍ່ເຫັນຮອດໜໍ່ໄມ້. ນີ້ເຫັນບໍ່ພີ່ນ້ອງ ປາຍສຽມ ບໍ່ຮູ້ວ່າຊິເອົາໄດ້ຫຼືບໍ່ ຫົກແຮງ ມັນຈັ່ງລອດຕາເຂົາເຈົ້ານະ ຍ້ອນວ່າຫົກນີ້ແຫຼະ. ໝູນເຂົ້າໄປເອົາໜໍ່ໄມ້ພີ່ນ້ອງ ສັບເອົາແລ້ວ ແລ້ວກະມາໝູນເອົາບາດນີ້ ໂພດໂພວ່າຮ້ອນ ໝູນເອົາ ປ້າ ເພື່ອຊິໄດ້ ໂພດໂພ ເພາະວ່າມັນອອກກີດກີດ ສັບເອົາກະຍາກຍາກ ສັບເອົາແລ້ວຍັງມາຍາກຈົກເອົາ ກີດຂະໜາດເລີຍ. ເບິ່ງແດ່ ສັບກະຢ້ານບໍ່ໄດ້ແຮງ ກຸມສັບມັນກະເພື່ອຊິແລ້ວ ເພື່ອຊິໄດ້ອີກ ສັບຂາດແລ້ວກະໝູນເຂົ້າໄປຈົກເອົາ ເຫື່ອ ຫົວກະຍອງ ໝູນກໍໜໍ່ໄມ້ ເພື່ອຊິໄດ້ອັນໜຶ່ງ ບໍ່ແມ່ນຂອງງ່າຍ ຫາໜໍ່ໄມ້ຍາມນີ້ເນາະ ມັນທັນລະອອກຫຼາຍ ຄັນເຮົາຍາມເຮົາດຳໄຮ່ດຳນາ ແລ້ວເຂົາເຈົ້າຍາກດຳໄຮ່ດຳນາ ແລ້ວກະໜໍ່ໄມ້ກໍອອກຫຼາຍໆເນາະ ຄັນຍັງບໍ່ທັນລະຮອດດຳນາ ກະຄືອັນນີ້ກະເຂົາເຈົ້າກະມາຫາເນາະ ເຈົ້າຫາຂ້ອຍຫາ ເຂົາເອີ້ນວ່າຮຽວໜໍ່ໄມ້ເນາະ ມັນກະເປັນແບບນີ້ເວລາມັນຂຶ້ນຢູ່ກາງກໍເນາະ ມັນຂຶ້ນຢູ່ເທິງກໍສູງໆ ເຂົາຊິເອີ້ນວ່າຮຽວເນາະ ຄັນໂຕໃດຍັງຢູ່ໃນເຫງົ້າກະຊິເອີ້ນວ່າໜໍ່ ເບິ່ງແດ່ ຄວາມຫົກ ເມື່ອຍ ໂອເຄເນາະທຸກຄົນ ໄປ ໄປຕໍ່ບາດນີ້ ເມືອ. ໄປພີ່ນ້ອງ ໄປໜ້ອຍໜຶ່ງ ໄປໜ້ອຍໜຶ່ງ ຫາໃສ່ນານະ ເອີ ໄປຮອດນາພຸ້ນລະ ມາຮອດເຮືອນແລ້ວທຸກຄົນ ອີ່ແມ່ໃສ່ໜໍ່ໄມ້ລະ ເບິ່ງໃຫ້ເຫັນໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ໄປຕັ້ງແຕ່ 8 ໂມງເນາະ ພໍດີມາຮອດເຮືອນພໍດີ 11 ໂມງ ໄປ ເມື່ອຍໆ. ໂອເຄເນາະທຸກຄົນ ຕອນນີ້ມາຮອດເຮືອນແລ້ວພີ່ນ້ອງ ປາດ ຮ້ອນອີ່ຫຼີ ເບິ່ງແດ່ເຫື່ອ ມາຮອດເຮືອນແລ້ວ ໜໍ່ໄມ້ກໍໄດ້ສ່ຳທີ່ເຫັນຫັ້ນແຫຼະທຸກຄົນ ໄດ້ໜ້ອຍໜຶ່ງເນາະພີ່ນ້ອງ ໄປຕັ້ງແຕ່ 8 ໂມງເຊົ້າເນາະ 8 ໂມງເຊົ້າ ພໍດີມາຮອດເຮືອນພໍດີ 11 ໂມງ. ໂອເຄເນາະທຸກຄົນ ຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ເນາະ ຖ້າຜູ້ໃດມັກກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລະກໍເປັນກຳລັງໃຈໃຫ້ນ້ອງເອິນສາວລາວນີ້ເດີ. ສຳລັບມື້ນີ້ກໍກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ ມື້ໜ້າພໍ້ກັນໃໝ່ ໄປຫາອາບນ້ຳກ່ອນ ຮ້ອນຫຼາຍ ບາຍບາຍ. ນີ້ພີ່ນ້ອງ ອີ່ແມ່ເພິ່ນແກະແລ້ວຮຽບຮ້ອຍແລ້ວ ເພິ່ນກໍຈັບ ແລ້ວເພິ່ນຊິແກງເອົາເນາະ ໄດ້ໜ້ອຍໜຶ່ງ ທັງນ້ຳທັງຕອນກໍຊິປະມານໄດ້ຖ້ວຍໜຶ່ງເນາະພີ່ນ້ອງ.